ເຈົ້າ ສະບາຍດີເນາະທຸກຄົນເນາະ. ມື້ນີ້ກະກັບມາພໍ້ກັນອີກເທື່ອໜຶ່ງເນາະ ກັບກະເສດສວນຢາງເນາະທຸກຄົນເນາະ. ກະມື້ນີ້ຂ້າພະເຈົ້າຈະມາແນະນຳເນາະ ວິທີໃນການເລືອກປຸຍຢາງມາໃສ່ເນາະເພື່ອນໆເນາະ. ກະແນະນຳໃຫ້ມືໃໝ່ເນາະທຸກຄົນເນາະ ກຳລັງທີ່ຈະເຮັດສວນຢາງ ກຳລັງໃສ່ສວນຢາງ ບາງເທື່ອໃສ່ປຸຍລອງຜິດລອງຖືກເນາະ. ແຕ່ວ່າຂ້າພະເຈົ້າກະລອງມາຫຼາຍຢ່າງຄືກັນເນາະ ລອງຜິດລອງຖືກມາເນາະ ສຳລັບໃນການໃສ່ປຸຍນີ້ເນາະ. ແຕ່ວ່າຢາງໄລຍະ 1 ປີຫາ 3 ປີເນາະເພື່ອນໆເນາະ. ກະມື້ນີ້ເຮົາກໍຈະມາເວົ້າລາຍລະອຽດ ຫຼືວ່າປະສົບການສິ່ງທີ່ເຮັດຜ່ານມາເນາະ ມາແຊໃຫ້ເພື່ອນໆໄດ້ຮັບຮູ້ເນາະ ໃຫ້ຜູ້ທີ່ກຳລັງຈະເຮັດນັ້ນໄດ້ນຳໄປສຶກສາ ແລ້ວກໍນຳໄປເຮັດໃຫ້ມັນເໝາະສົມກັບພື້ນທີ່ຂອງທ່ານເນາະ. ເຈົ້າເນາະທຸກຄົນເນາະ ກໍຄືຈະເປັນລັກສະນະນີ້ເນາະເພື່ອນໆເນາະ ໝາຍຄວາມວ່າໃນການເລືອກປຸຍຢາງຫັ້ນເນາະທຸກຄົນເນາະ ກໍຄືແຕ່ທຳອິດນີ້ຂ້ອຍກໍໃສ່ຫຼາຍຢ່າງເນາະ ບໍ່ວ່າຈະເປັນໃສ່ອັນນ່າ ປຸຍໃສ່ເຂົ້າກໍມີເນາະ ປຸຍເລັ່ງ ແລ້ວກໍປຸຍໝາກເນາະ ເອົາມາໃສ່ເນາະ. ແລ້ວກໍມີປຸຍອີ່ຫຍັງ ປຸຍທີ່ວ່າເພິ່ນເອົາມາຢາຍຕາມບ້ານຫັ້ນນະ ແລ້ວເຮົາກໍໄດ້ໄປຊື້ມາໃສ່ລອງເບິ່ງ ແຕ່ກໍໃສ່ແລ້ວ ແລ້ວກໍຄືໃສ່ໄປເນາະ ມັນບໍ່ງາມເທົ່າເຮົາໃສ່ປຸຍຕາເຄືອໃບເນາະເພື່ອນໆເນາະ ເຄືອໃບ ເຄືອໃບ ແຕ່ວ່າມັນຈະມີສູດມັນເນາະທຸກຄົນເນາະ ທຸກຄົນເນາະ ມັນກໍຈະມີສູດມັນ ສຳລັບຢາງ 1 ຫາ 3 ປີ ຫຼືວ່າຈາກ 3 ປີໄປຫາກຣີດ ຫຼືວ່າ 1 ປີຈົນຮອດອັນນ່າ ຊິກຣີດເລີຍນະທຸກຄົນເນາະ ຈົນຮອດ 6 ປີ ບໍ່ຮູ້ຈະວ່າຈັ່ງໃດເນາະ. ແຕ່ວ່ານອກຈາກໃສ່ປຸຍແລ້ວ ເພື່ອນໆເຮົາກໍຕ້ອງຫາອັນນ່າ ປຸຍຊີວະພາບເນາະ ຫຼືວ່າອາດຈະເປັນອັນນ່າ ເພິ່ນເວົ້າອີ່ຫຍັງ ເຂົາວ່າ ໄດ້ຍິນເຂົາແນະນຳມາວ່າເຂົາຊິໃສ່ຂີ້ເຈຍເນາະເພື່ອນໆເນາະ ຂີ້ເຈຍເອົາມາໃສ່ສ່ຳກັບປຸຍ ກໍຈະວ່າ ແຕ່ວ່າເຮົາກໍບໍ່ໄດ້ລອງ ແຕ່ວ່າປີໜ້ານີ້ຄາດວ່າຊິລອງເບິ່ງເນາະ ຊິເອົາຂີ້ເຈຍມາໃສ່ນຳປີໜ້ານີ້. ແຕ່ວ່າຝຸ່ນຂີ້ງົວຂີ້ຄວາຍຫັ້ນບໍ່ຈຳເປັນເນາະເພື່ອນໆເນາະ ເພາະວ່າເຮົາເອົາມາໃສ່ແລ້ວນີ້ ມັນຈະອັນນ່າ ສົມມຸດເຮົາເອົາຂີ້ງົວມາໃສ່ ມັນຈະເຮັດໃຫ້ມັນຊຸ່ມ ແລ້ວມັນຈະເຮັດໃຫ້ປວກຫັ້ນມາຕອມຮາກຢາງນີ້ເນາະ ສ່ວນຫຼາຍເນາະ ອາດຈະຂໍ້ເສຍຂອງມັນກໍຄືແນວນັ້ນເນາະ ປວກມາຕອມຮາກ ແລ້ວກໍເຮັດໃຫ້ມັນກິນຮາກ ຫຼືເຮັດໃຫ້ມັນກັດເຊາະຮາກ ເຮັດໃຫ້ມັນຕາຍຫັ້ນເນາະ. ສຳລັບຂີ້ງົວເນາະ ນະ ຂີ້ງົວຂີ້ຄວາຍຝຸ່ນຄອກຫັ້ນເນາະ ແຕ່ວ່າຂ້າພະເຈົ້າບໍ່ຢາກແນະນຳເນາະ ເພາະວ່າຂ້າພະເຈົ້າວ່າເອົາມາລອງໃສ່ເທື່ອໜຶ່ງເນາະ ແຕ່ວ່າປວກຫຼາຍໂພດ ກໍເລີຍວ່າຢຸດເນາະ. ປຸຍທີ່ຈະໃສ່ເນາະ ຂ້າພະເຈົ້າໃສ່ທຳອິດຫັ້ນ ສຳລັບອັນນ່າ ຢາງເນາະ ຄັນເຮົາຢາກໃຫ້ມັນງາມເນາະເພື່ອນໆເນາະ ແມ່ນເຮົາໃສ່ໂລດອັນນ່າ ປຸຍຕາເລືອໃບເນາະເພື່ອນໆເນາະ ຕາເລືອໃບ ປຸຍຕາເລືອໃບ ແຕ່ວ່າສູດອັນນ່າ ອີ່ຫຍັງ 25 27 15 15 ເນາະ ກໍຄືວ່າປະເພດລັກສະນະນີ້ແຫຼະ ຄັນຈື່ບໍ່ຜິດນະ 25 ບໍ່ແມ່ນ ບໍ່ແມ່ນ ຂ້າພະເຈົ້າເວົ້າຜິດເນາະ ຂ້າພະເຈົ້າເວົ້າຜິດ ຂໍອະໄພຫຼາຍໆ. ກະມັນຈະມີເຄືອໃບທີ່ໃສ່ຢາງຫັ້ນ ມີຄື 25 77 ເນາະເພື່ອນໆເນາະ 25 77 ເນາະ ປຸຍຕາເລືອໃບຫັ້ນ ໃສ່ຢາງໂຕທີ່ມັນກຳລັງ ເຮົາກຳລັງອັນນ່າ ເລັ່ງ ກຳລັງໃຫ້ມັນງາມຫັ້ນແຫຼະເນາະ. ແຕ່ບໍ່ແນະນຳໃຫ້ເປັນອັນນ່າ ສູດ 15 15 ເນາະທຸກຄົນເນາະ ເພາະວ່າສູດ 15 15 ນີ້ເພິ່ນຈະເອົາມາໃສ່ໂຕທີ່ອັນນ່າ ໃນຕອນທີ່ຢາງເຂົາເຈົ້າເປີດກຣີດແລ້ວເນາະເພື່ອນໆເນາະ. ແລ້ວກະຖ້າວ່າເຮົາໃສ່ປຸຍອັນນ່າ 15 ອັນ 25 77 ໃສ່ໄປແລ້ວມັນງາມ ມັນດົວຫຼາຍເນາະເພື່ອນໆ ໃຫ້ຢຸດເນາະ ໃຫ້ຢຸດ ຢຸດປະມານຈັກອັນນ່າ ທິດໜຶ່ງສອງທິດ ແລ້ວເຮົາໄປເອົາປຸຍອັນຕາໝໍດິນມາໃສ່ເນາະ. ແລະຖາມເຂົາເຈົ້າວ່າ ໃສ່ປຸຍຕາໝໍດິນຫັ້ນ ເອົາສູດໃດ ສູດທີ່ວ່າອັນນ່າ ຢາງປະມານຈັກປີຈັກປີ ຢາງຂອງເພື່ອນໆຈັກປີຈັກປີ ກໍບອກເຂົາເຈົ້າເນາະ ເຂົາເຈົ້າຊິແນະນຳໃຫ້ເນາະເພື່ອນໆເນາະ. ສຳລັບອັນນ່າປຸຍເນາະ ເພາະວ່າຕາໝໍດິນນີ້ເປັນຫຍັງເນາະ ເພາະວ່າເຮົາເອົາມານີ້ບຳລຸງໜຶ່ງ ໃຫ້ມັນລຳຕົ້ນຂອງມັນໃຫ້ມັນແຂງເນາະ ໃຫ້ມັນແຂງແຮງ ໃຫ້ມັນລົມມາລົມຫຍັງ ບໍ່ໃຫ້ມັນກົ້ນມັນເອດເນາະທຸກຄົນເນາະ ໃຫ້ລຳຕົ້ນມັນແຂງແຮງ. ແຕ່ສຳລັບເຄືອໃບນີ້ແມ່ນງາມ ເລັ່ງງາມເນາະເພື່ອນໆເນາະ. ສຳລັບອັນນ່າ 25 77 ຫັ້ນເນາະ ແຕ່ວ່າໝໍດິນຫັ້ນມັນມີສູດອີ່ຫຍັງເນາະ ແຕ່ຂ້າພະເຈົ້າກໍລືມ ມີແຕ່ໄປຖາມອັນນ່າ ຮ້ານການກະເສດເນາະ ເພິ່ນກໍຈັດໃຫ້ເນາະເພື່ອນໆເນາະ. ກໍຄືຂອງຂ້າພະເຈົ້ານີ້ ດຽວນີ້ຂ້າພະເຈົ້າໃສ່ປຸຍຫັ້ນສາມສອບເນາະເພື່ອນໆເນາະ ປີລະສາມສອບເນາະ. ແຕ່ປີໜ້າຊິເພີ່ມເປັນປີລະສີ່ສອບເນາະເພື່ອນໆເນາະ ແຕ່ວ່າຂ້າພະເຈົ້າຈະເພີ່ມທຸກປີທຸກປີເນາະ. ປີກາຍນີ້ສອງ ປີນີ້ສາມ ປີໜ້າສີ່ ແລະຈະເພີ່ມຂຶ້ນໄປເລື້ອຍໆເນາະ. ແຕ່ວ່າໃນການໃສ່ນີ້ ໃສ່ຢາງໃຫຍ່ ແລ້ວກໍເຮົາຈະບໍ່ຂຸດໃສ່ຄືຂ້າພະເຈົ້າເຮັດເນາະ ຂ້າພະເຈົ້າຈະຂ້າຫຍ້າຕາຍເບິດ ແລ້ວກໍມີແຕ່ຊິຫວ່ານໃສ່ເລີຍເນາະ ເພາະວ່າຮາກມັນນີ້ມັນເຕັມໄປເບິດແລ້ວເນາະ ມັນເດີນໄປໄກແລ້ວ ມັນສາມາດກິນໄດ້ເບິດແລ້ວ ສຳລັບຢາງຂ້າພະເຈົ້າ 3 ປີນີ້ນະເນາະ. ກະຫວັງວ່າຄລິບນີ້ອາດຈະເປັນປະໂຫຍດໃຫ້ເພື່ອນໆເນາະ ຜູ້ທີ່ກຳລັງອັນນ່າ ມີສວນຢາງໃໝ່ໆເນາະ ຢາກຮູ້ໃນການເລືອກປຸຍໃສ່ເນາະ ກະຄລິບນີ້ມາ ມັນແນະນຳເຮັດລາຍລະອຽດແລ້ວເນາະທຸກຄົນເນາະ. ກະອັນນີ້ມັນກໍຕ້ອງອີງຕາມດິນຢູ່ເນາະເພື່ອນໆເນາະ ຄືວ່າດິນຂອງຂ້າພະເຈົ້ານີ້ຫັ້ນ ຂີ້ກະເດືອນເນາະ ເບິ່ງຂີ້ກະເດືອນນີ້ກໍບໍ່ມີຫຍັງ ຂີ້ກະເດືອນນີ້ເຕັມເລີຍເນາະ. ດິນນີ້ກໍງາມເນາະທຸກຄົນເນາະ ດິນນີ້ກໍງາມ ແຕ່ວ່າດິນເພື່ອນໆເປັນລັກສະນະໃດກໍສາມາດຄອມເມັນມາເນາະ ຊິອະທິບາຍໃຫ້ເນາະເພື່ອນໆເນາະ. ກໍຫວັງວ່າຄລິບນີ້ອາດຈະເປັນປະໂຫຍດເນາະ. ເຈົ້າ ມານີ້ກໍຂໍສິ້ນສຸດເນາະ. ເຈົ້າ ສະບາຍດີ.